ຂ້າມຈາກຝັ່ງລາວ ກະມີຄົນມາລໍຕ້ອນຮັບ ລ້ຽງເຂົ້າລ້ຽງນ້ຳ ບໍ່ກີ່ເທົ່າໃດຊົ່ວໂມງ ມີງານເຂົ້າມາອີກແລ້ວ. 30 ເດືອນນີ້ພໍ້ກັນແນ່ນອນ ທີ່ທາງເໜືອບໍ ເຂົາເອີ້ນ ທ່ານຜູ້ຊົມ FC ແຟນຄລັບ ຄອບຄົວສີວິໄລ ສຸດປັງໄປໜ້າ. ທັກທາຍສະບາຍດີ FC ແຟນຄລັບຂອງນ້ອງທິດາລາວ ລູກສາວຂອງພໍ່ພູສີວິໄລ ມາພົບມາພໍ້ກັນຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບເລື່ອງການເລື່ອງງານ ເລື່ອງການເດີນທາງໄປຖ່າຍ MV ຢູ່ທີ່ທາງຝັ່ງລົງຝັ່ງລາວ ໄປທຳສຳເລັດເສັດສິ້ນຢູ່ທາງນັ້ນ. ເຫດການມັນມ່ວນສະໜຸກສະໜານ ຫຼາຍຄົນກໍຄົງຈະເຫັນຄລິບຫຼຸດອອກມາແລ້ວລະເນາະ. ເຊິ່ງມັນເປັນພາບບັນຍາກາດທຸກຄັ້ງທີ່ນ້ອງກັບໄປທີ່ປະເທດລາວ ມັນກໍຈະໄດ້ເຫັນບັນຍາກາດທີ່ແຕກຕ່າງ. ແມ່ນວ່າສະຖານທີ່ເດີມໆ ໝູ່ບ້ານເດີມໆ ເດັກນ້ອຍທີ່ມາແລ່ນຕິດຕາມລົດກໍເປັນຄົນກຸ່ມເດີມໆ ແຕ່ກັບກາຍວ່າຜູ້ຊົມໄດ້ຮັບຄວາມຮູ້ສຶກທີ່ແປກແຕກຕ່າງກັນແຕ່ລະຄັ້ງທີ່ທິດາລາວກັບໄປ. ເບິ່ງຍາມໃດກໍບໍ່ຈຸໃຈ ຢາກເຫັນພາບບັນຍາກາດແບບນີ້ຕະຫຼອດໄປ. ຄືເປັນໄປໄດ້ ຢາກໃຫ້ນ້ອງທິດາລາວກັບບ້ານເດືອນລະຈັກເທື່ອໜຶ່ງກໍຍັງດີ ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກນັ້ນກະສຳເລັດເສັດສິ້ນພາລະກິດຢູ່ທາງຝັ່ງລາວ ແຈກເຂົ້າແຈກຂອງ ໄປຢ້ຽມຢາມຜູ້ນັ້ນແຫຼະ ໄປຫາຜູ້ນີ້ລະ ແລ້ວກໍພາກັນເດີນທາງກັບຄືນຄ່ຳມື້ນັ້ນເລີຍ ໜ້າຈະເປັນແບບນັ້ນ. ມາທະລຸທີ່ຝັ່ງໄທເນາະ ກະມີ FC ແຟນຄລັບ ເພິ່ນມາລໍຕ້ອນຮັບ ລ້ຽງເຂົ້າລ້ຽງນ້ຳວ່າຊັ້ນເດ້ທຸກຄົນເນຍ. FC ລໍຖ້າຕ້ອນຮັບ ລ້ຽງເຂົ້າລ້ຽງນ້ຳ ກໍໜ້າຈະເປັນພໍ່ຮັກທ່ານນີ້ ເຮົາກໍຮູ້ຈັກມັກຄຸ້ນໜ້າຕາກັນດີແລ້ວມັ້ງທ່ານຜູ້ຊົມ. ເຈບໍ່ລາວເບິ່ງກໍຄືວ່າຄຸ້ນໆເນາະ ເປັນພາເຂົ້າພາໃຫຍ່ ເຫັນບໍ່ນີ້ ເຫັນບໍ່ນີ້ ພາເຂົ້າພາໃຫຍ່ ພາໃຫຍ່ເລີຍລະ. ພໍ່ພູໄດ້ມາເຄື່ອນໄຫວເມື່ອ 14 ຊົ່ວໂມງວ່າ ຂອບຄຸນນ້ອງຊາຍສາລະວັດ ອ່າວເທບ ໂອ້ ອ່າວເທບເອງ ກັບຄຸນນາຍມາລ້ຽງເຂົ້າລິງນ້ອຍວັນນີ້ຄັບ ວ່າຊັ້ນເດ. ຂຽນສັ້ນໆແບບນີ້ເນາະ. ແລ້ວຫຼັງຈາກນັ້ນກິນເຂົ້າກິນນ້ຳແລ້ວກໍຈະພັກຜ່ອນຢູ່ທີ່ນີ້ມັ້ງ ແລ້ວຕອນເຊົ້າກໍຍັງຈະເດີນທາງໄປສາລະຄາມ. ອັນນີ້ເຈບໍ່ລາວກໍບໍ່ແນ່ຊັດເນາະ ທ່ານຜູ້ຊົມ FC ແຟນຄລັບ. ອັນຕາມທີ່ເບິ່ງໂຕະນີ້ກໍເຄີຍເຫັນໜ້າຢູ່ທາງຝັ່ງໄທແນ່ນອນເນາະ ຮ້ານອາຫົງອາຫານແຖວນີ້. ແຕ່ວ່າສິ່ງທີ່ມະຫັດສະຈັນ ແລະ ເຮັດໃຫ້ຂ້ອຍອຶ້ງທຶ້ງ ແລະ ກໍຕັດສິນໃຈເຮັດຄລິບກໍຄື ເຊົ້ານີ້ຜ່ານມາບໍ່ກີ່ເທົ່າໃດຊົ່ວໂມງ ເມື່ອ 3 ຊົ່ວໂມງ ພໍ່ພູສີວິໄລໄດ້ມາໂພສເຄື່ອນໄຫວ ບ້ານສີວິໄລໄດ້ຂຶ້ນເໜືອອີກແລ້ວ ຮັບໃຊ້ພໍ່ແມ່ຄູບາອາຈານ. ນັ້ນໝາຍຄວາມວ່າມີງານອີກແລ້ວ. ເຮີ້ຍ ທຳຄວາມດີ ໄປວັດໄປວາ ໄປບູຊາຄູບາອາຈານ ງານຊອກງານຊ່ວຍ ໄປເຮັດດ້ວຍຄວາມຈິງຄວາມຈັງ ຄວາມຈິງໃຈ. ເຂົາບໍ່ເອີ້ນ ເຂົາບໍ່ໃຊ້ ເຂົາບໍ່ຫາ ເຂົາບໍ່ຈ້າງ ເຮົາກໍໄປດ້ວຍຄວາມສະໝັກໃຈ ບາງງານບາງຫຍັງຕ່າງໆ ຈົນວ່າເຮັດໃຫ້ຄົນອື່ນຮູ້ຈັກໜ້າຮູ້ຈັກຕາ ໄດ້ເຫັນຄວາມສາມາດ ຄວາມມານະອົດທົນຂອງໝູ່ບ້ານສີວິໄລ ໂດຍສະເພາະຄືນ້ອງທິດາລາວ ລູກສາວຜູ້ທີ່ເປັນກະແສ ທີ່ເປັນແມ່ເຫຼັກແມ່ແຮງ ທີ່ດຶງວຽກດຶງການດຶງງານເຂົ້າມາໃນຄອບຄົວ. ນີ້ ໃສ່ຮູບບະເລີ່ມເທິມເລີຍນີ້ ເຂົາເຈົ້າຈັດໃຫ້ ເຫັນບໍ່ນີ້? ພໍ່ພູໃຫຍ່ກ່ອນໝູ່ ຖັດມາກໍຕ້ອງບອດນ້ອຍທິດາລາວ ຕໍ່ມາກໍສີ່ຄົນນີ້ກໍລົດລັ່ນກັນໄປ ທ່ານຜູ້ຊົມ FC ແຟນຄລັບ. ເອີວ່າ ເນາະ ແລ້ວວັນທີ 30 ນີ້ຢູ່ທີ່ໃສວ່າຊັ້ນເດ? ຢູ່ທາງຈັງຫວັດແພຮ່ນີ້ກະ ວັດນາຮາງ ຕຳບົນແມ່ປາກ ວັດເດີມສຸດແລ້ວບໍ? ອຳເພີວັງຊິ້ນ ຫຼື ວັງຊື່ນນີ້ແຫຼະ ຈັງຫວັດແພຮ່ວ່າຊັ້ນເດ. ຂ້ອຍມີພໍ່ຮັກຢູ່ພຸ້ນເດີ ຈັງຫວັດແພຮ່ ລາວເປັນຄູສອນ ອາຍຸລາວກໍຊິປະມານ 60 ແລ້ວດຽວນີ້ ຄູສອນ ໄປເຈີກັນຢູ່ຫຼວງພະບາງ ກໍພາເພິ່ນທ່ຽວແບບບໍ່ໄລ່ເງິນໄລ່ຄຳຫຍັງ ທ່ຽວຟຣີ ພາໄປ ຢາກໄປໃສກໍພາເພິ່ນໄປ ໃນທີ່ສຸດກະເປັນພໍ່ຮັກລູກຮັກກັນ ເວລາມີມາຕົກເມືອງລາວຍາມໃດ ລາວກໍຊິໂທຫາກິ້ງກ້າງກັນຕະຫຼອດ ກິນເຂົ້າກິນນ້ຳນຳກັນນະ ເນາະ ໄປໝົດທັງຄອບຄົວ. ອັນນີ້ຄື ເຂົາເອີ້ນວ່າຈັ່ງໃດ? ຄືຄວາມມີກະແສ ຄືຄວາມໂດ່ງຄວາມດັງ ດ້ວຍຄວາມວ່າກະແສດັງຂອງນ້ອງກໍຕໍ່ເນື່ອງ ອາດຈະບໍ່ດັງຫວືຫວາເນາະ ອາດຈະບໍ່ດັງຫວືຫວາຄືຄົນອື່ນເຂົາ ແຕ່ກໍພໍມີກະແສ ກໍພໍເຮັດໃຫ້ຄົນ ຮູ້ຈັກ ກໍພໍເປັນຕົວເລືອກໃຫ້ກັບຜູ້ຈັດຜູ້ຈ້າງ. ຈະໄປຈ້າງຄົນນັ້ນມັນກໍແພງ, ຈະໄປຈ້າງຄົນນີ້ມັນກໍລາຄາສູງ, ເພາະເຂົາໂດ່ງເຂົາດັງ, ເຂົາມີເວທີໃຫຍ່ໃຫ້ຢືນເນາະ, ປະຊັນຄວາມງາມ. ແຕ່ວ່ານ້ອງທິດາລາວບໍ່ມີເວທີໃຫຍ່ໃຫ້ຢືນແບບຕາຍໂຕ ແລະ ອີກຢ່າງນ້ອງຫາກໍເຂົ້າຢູ່ໃນວົງການບໍ່ກີ່ເທົ່າໃດເດືອນເນາະ. ເພາະສະນັ້ນຄ່າຈ້າງບາງຄັ້ງກໍອາດຈະບໍ່ມີ, ມີພຽງແຕ່ຄ່ານ້ຳມູກນ້ຳມັນໄປເທົ່ານັ້ນ. ເພາະສະນັ້ນອັນນີ້ມັນເປັນທາງເລືອກ ເຮັດໃຫ້ເຈົ້າພາບຜູ້ທີ່ບໍ່ຄິດຈະຈ້າງໝໍລຳວົງໃຫຍ່ ແຕ່ກະມີສິນລະປິນພໍມີກະແສໂດ່ງດັງ ແລະ ຄຸນນະພາບກະບໍ່ຂີ້ລ້າຍ ເປັນຕົ້ນຄືນ້ອງທິດາລາວ ແລະ ໃນສິນລະປິນໃນຄອບຄົວສີວິໄລເຫຼົ່ານີ້ເປັນຕົ້ນ. ກະພໍເອົາໂຕນີ້ໄປ. ຖາມວ່າຮ້ອງໄດ້ຄືສິນລະປິນວົງໃຫຍ່? ຮ້ອງໄດ້. ຮ້ອງໄດ້ຄືສິນລະປິນວົງໃຫຍ່ ມີເພງເປັນຂອງຕົນເອງ. ເພາະສະນັ້ນມັນກະບໍ່ເສຍຫາຍຫຍັງ, ເພາະເຈົ້າພາບຜູ້ອື່ນໄປກະບໍ່ໄດ້ເສຍເງິນອີ່ຫຍັງມາກມາຍ. ມັນເປັນການຊ່ວຍເຫຼືອກັນ, ທາງນັ້ນກະຊ່ວຍເຫຼືອທາງນີ້ ເພື່ອໃຫ້ມີບ່ອນໄປຢືນຮ້ອງລຳທຳເພງ ຝຶກຝົນຫຼໍ່ຫຼອມຕົນເອງ. ທາງນີ້ກະໄປຊ່ວຍທາງນັ້ນ, ພໍມີເພງ ມີສິນລະປິນໄປຮ້ອງຂັບກ່ອມໃຫ້ຜູ້ທີ່ມາບຸນມາງານໄດ້ມ່ວນໄດ້ຊື່ນກັນ ໂດຍທີ່ຕ່າງຝ່າຍຕ່າງບໍ່ໄດ້ລົງທຶນອີ່ຫຍັງມາກມາຍກ່າຍກອງ. ທ່ານຜູ້ຊົມ FC ແຟນຄລັບເນາະ, ມັນແນວນັ້ນລະ. ດຽວໄປອ່ານຄຳຄິດຄຳເຫັນຫຼັງຈາກເຂົາເຈົ້າຮູ້ວ່າງານເຂົ້າອີກແລ້ວ, ຫຼາຍຄົນຈະຄິດແນວໃດເນາະ. ຄອມເມັນນີ້ບອກວ່າ ຂໍໃຫ້ເດີນທາງປອດໄພທັງໄປ ແລະ ກັບຄັບ ວ່າຊັ້ນເດ. ການງານລາບລື່ນປັງໆ ເດີນທາງປອດໄພຄັບ. ຜູ້ນີ້ກໍບອກວ່າ ບອກແມ່ເຜິ້ງກັບທິດາລາວ ໝູ່ຝັນລາງວັນທີໜຶ່ງມາດ້ວຍນະຄັບ ວ່າຊັ້ນເດ. ງານໄຫຼມາເທມາເດີ ວ່າຊັ້ນເດ. ເດີນທາງປອດໄພເດີ ວ່າຊັ້ນ. ຂໍໃຫ້ປັງໆຄັບ. ຄົນນີ້ບອກວ່າ ຂໍໃຫ້ຄະນະພໍ່ພູເດີນທາງຂຶ້ນເໜືອໂດຍສະດວກປອດໄພຕະຫຼອດທຸກເສັ້ນທາງ, ມີຄວາມສະຫວັດດີ, ມີໄຊທຸກປະການເທີດ ວ່າຊັ້ນເດ. ໂອ້ຍເນາະ. ປີນີ້ຂໍໃຫ້ເປັນປີຂອງບ້ານສີວິໄລຄັບຜົມ ວ່າຊັ້ນເດ. ວັນຂອງບ້ານສີວິໄລມາເຖິງແລ້ວ ສາທຸ ຂອບຄຸນເຈົ້າພາບ ເດີນທາງປອດໄພຄັບຜົມ. ຂໍເປັນຄອມເມັນສຸດທ້າຍ ເອົາຈັກຈຸໃຈເບິ່ງດູ ມີບໍ່? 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 ເລື່ອນມາ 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 ບໍ່ເຫັນ ທ່ານຜູ້ຊົມ FC ແຟນຄລັບ. ເອົ້າ ກະເອົາເປັນວ່າມາລາຍງານໃຫ້ FC ນ້ອງທິດາລາວ ທັງລາວ ທັງໄທ ທັງໃກ້ ແລະ ໄກ ຢູ່ສະຫະລັດອາເມລິກາ ກະຈົ່ງໄດ້ຮັບໄດ້ຮູ້. ວັນທີ 30 ນີ້ມີງານເຂົ້າອີກແລ້ວ ຈັງຫວັດແພຮ່ໄດ້ກັບໄປເປັນຄັ້ງທີສອງ ຫຼັງຈາກຄັ້ງນັ້ນກະສ້າງກະແສຮືຮາ ເຮັດໃຫ້ເຂົາເຈົ້າຈື່ໜ້າຈຳຕາ ຈົນມີງານທີສອງ ວັນທີ 30 ນີ້ ມ່ວນມັນສະໜຸກແນ່ນອນ. ກົດໄລ ກົດແຊ ກົດຕິດຕາມ ແລ້ວຈະບໍ່ພາດງານທີ 30 ນີ້. ບັນຍາກາດເຈບໍ່ລາວຈະຈັດເຕັມຄືເກົ່າເໝືອນເດີມ. ຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.